ນີ້ພີ່ນ້ອງເອີຍ. ອັນນີ້ເປັນທາງເພິ່ນອັນລົງຂົນເອົາກ້ວຍພີ່ນ້ອງເອີຍເນາະ ຂຶ້ນໄປສົ່ງໃຫ້ລົດມາ ລົດເພິ່ນຊື້ເນາະ. ໂອ້ ບຶກດຶບລຶບລະ ເພື່ອຊິສ່ຽງໃນການນຳລົມເດ້ນີ້ພີ່ນ້ອງເອີຍ. ຮຶບ ໄປ ໂທ້ ນີ້ແຫຼະພີ່ນ້ອງເອີຍເນາະ ສູ້ຊີວິດ ມັນຈຳເປັນເດ້ພີ່ນ້ອງ ເພາະວ່າອອງລອງ ອອງລອງເນາະ. ຜູ້ເພິ່ນກຳລັງລຳລຽງຂົນຂຶ້ນໄປໃສ່ລົດພີ່ນ້ອງເອີຍ. ບໍ່ຮັບຈ້າງບໍ່? ຊິຫາບຂຶ້ນໃຫ້ ຖ້ຽວອັນຫາບໜຶ່ງ ຫາບລະ 1000 2000 ກໍເອົາດອກ ເອົາບໍ່? ນີ້ ລ່ອງເຮືອຫາກ້ວຍເນາະ ແມ່ນລ່ອງເຮືອຫາລາກເດ້. ກ້ວຍສຸກຄາເຄືອເດ້ພີ່ນ້ອງເນາະ. ນີ້ຄືວິຖີຊີວິດຂອງຊາວບ້ານເພິ່ນເດີເນາະ ລຳລຽງກ້ວຍ. ນີ້ອ້າຍເພິ່ນບາດນີ້ ຮຶບ ຈຶກຈັກ ມາ ດຽວເຮົາຊິຫາມຊ່ອຍເອື້ອຍຜູ້ນີ້ເດີ. ໄດ້ບໍ່? ຊິໃສ່ໜັກໄດ້ເດ້ ເຮົາບໍ່ໄຫວເດ້ເນາະ. ໂທ້ ໂອ້ ໄປຍ່າງນຳຫຼັງເຮົາເດີ. ໂອ້ ບຸກພີ່ນ້ອງເອີຍ ໂອ້ ໜັກເດີເນາະ. ເບິ່ງເດີ ເຫັນເຮົາຢູ່ບໍ່? ເຫັນ. ໂອ້ ມັນຕ້ອງວຽນໄປແບບນີ້ເນາະ ນີ້. ຮຶບ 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 ໂອ້ໂທ້ ໂອ້ ຮຶບ ໂອ້ ເຮັດ ຄັກບາດນີ້ພີ່ນ້ອງເອີຍ. ຜູ້ດີໃຈເອີ ເອີ ລີເນາະ. ໂອ້ ຮຶບ ລົງເລີຍ ໂອ້ຍ. ປາດໂທ້ ຍັງນີ້ພີ່ນ້ອງເອີຍເນາະ ບໍ່ເຄີຍພໍ້ ບໍ່ເຄີຍເຫັນບັນຍາກາດແບບນີ້ຈັກເທື່ອ. ເປັນຄັ້ງແລກເດ້ນີ້ພີ່ນ້ອງເອີຍເນາະ ທີ່ພວກເຮົາໄດ້ເຂົ້າມາໝູ່ບ້ານແຫ່ງນີ້ ໝູ່ບ້ານແກ້ງໃນພີ່ນ້ອງເນາະ ຕາມຫານ້ອງປູນາວ່າຊັ້ນເນາະ. ທາງນ້ອງສາວຂອງນ້ອງປູນາເພິ່ນຊີ້ຈຸດມາທາງພີ້ພີ່ນ້ອງເອີຍເນາະ. ບັນຍາກາດຄ້າຍໆກັບມັນ ອຸ້ຍ ໂອ້ໂທ້ເນາະ ເພິ່ນຫາບ ເພິ່ນຂົນກ້ວຍມາແຕ່ຝັ່ງນັ້ນພຸ້ນເດ້ນີ້ພີ່ນ້ອງເອີຍ. ອັນນີ້ເປັນທາງເພິ່ນອັນລົງຂົນເອົາກ້ວຍພີ່ນ້ອງເອີຍເນາະ ຂຶ້ນໄປສົ່ງໃຫ້ລົດມາຮັບຊື້ພີ້. ໂອ້ ບໍ່ເຄີຍເຫັນບັນຍາກາດແບບນີ້ຈັກເທື່ອເນາະ. ໂອ້ຍ ອາກາດດີເຢັນແທ້ນີ້ພີ່ນ້ອງເອີຍ. ນີ້ນ້ອງເພິ່ນຫາບກ້ວຍຂຶ້ນໄປສົ່ງໃຫ້ທາງລົດເພິ່ນຊື້ເນາະ. ໂອ້ ບຶກດຶບລຶບລະ ເພື່ອຊິຮອດພີ່ນ້ອງເອີຍ ສູງຊ້ຳ. ເຮັດ ຮຶບ ສະບາຍດີອ້າຍ ສະບາຍດີ ສະບາຍດີ. ໂອ້ ສະບາຍດີເຈົ້າ. ໂອ້ ອັນ ຂົນມາແຕ່ຝັ່ງນັ້ນພຸ້ນບໍ່ນີ້? ແມ່ນແລ້ວ ແຕ່ປາກເຊ. ໂອ້ຍ ລຳບາກເນາະ. ແມ່ນແລ້ວ ເພື່ອຊິໄດ້ອັນແຕ່ລະເຄືອນີ້ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ກິນແຕ່ເຊົ້າແລ້ວ. ກິນເຂົ້າທ່ຽງນີ້ຍັງເນາະ. ແມ່ນແລ້ວ. ອັນນີ້ລູກຊາຍບໍ່? ແມ່ນ. ມາຂົນຊ່ອຍກັນ. ໂຕ ພີ່ນ້ອງເອີຍເນາະ. ຫາບບາດນີ້. ຫາບ ຈຳເປັນ. ເຄືອນີ້ໄດ້ປະມານຈັກພັນ? ບໍ່ ນຶກວ່າຂາຍກິໂລ. ອໍ ຂາຍເປັນໂລເອົາ. ໂລ 2000. ໂລ 2000 ແລ້ວເພິ່ນຫັກອັນນີ້ມັນອອກອີກໄດ໋ນີ້ເນາະ. ແມ່ນ. ກະເອົາປະມານຈັກພັນເຄີຍຂາຍແຕ່ເກົ່າອ້າຍ ຊ່ຳນີ້? ເພາະວ່າຊຸມື້ນີ້ມັນລົງນະ ກ້ວຍ. ແຕ່ເກົ່ານີ້ວ່າມັນຂຶ້ນໄປແດ່. ຊິໄດ້ຢູ່ປະມານຮອດບໍ່ 20 ໂລ? ປະມານ ຊິປະມານ 15 ແລ້ວມັນ. 15 ໂລ ໂລ 2000 2 10 20 ປະມານ 20 30 ພັນເນາະ ນີ້ເນາະ. ແມ່ນ. ຂອງເຈົ້າເບິດເລີຍບໍ່ນີ້? ແມ່ນ. ເອີຍ ພີ່ນ້ອງ ອັນນີ້ເຮືອເນາະ ເຮືອເຈົ້າເນາະ. ແກ່ມາກະສຸ່ມສ່ຽງໃນການມັນລົ້ມເດ້ນີ້ ພີ່ນ້ອງເອີຍ. ຮຶບ ໄປ ໂທ້ ນີ້ແຫຼະພີ່ນ້ອງເອີຍເນາະ ສູ້ຊີວິດ ມັນຈຳເປັນເດ້ພີ່ນ້ອງ ເພາະວ່າໄຮ່ລາວ ອັນສວນລາວຢູ່ຝັ່ງນັ້ນເນາະ. ເຮັດ ເອີບ ເດີ ເບິ່ງເດີ ຈະຕັນທາງເຮົາໄດ໋. ໂອ້ ເນາະ ຮຶບ ຂຶ້ນໄປ. ຜູ້ ອັນນັ້ນບໍ່ ນ້ອງປູນາບໍ່? ໂດຍ. ເພິ່ນມາແລ້ວພີ່ນ້ອງ ໄປ ໄປ ໄປເບິ່ງເອື້ອຍເຈົ້າໄປ ໄປລັດເບິ່ງເພິ່ນກ່ອນ. ຄັກອີ່ຫຼີນີ້ພີ່ນ້ອງ ບັນຍາກາດເນາະ. ພຸ້ນບໍ່ ນ້ອງປູນາບໍ່ນະ? ໂດຍ. ໂອ້ ໄປຂ້າງນັ້ນ ໄປລູກ ຄືຊິແມ່ນນ້ອງປູນາແລ້ວ ຢູ່ກຳລັງຂຶ້ນພູພຸ້ນເນາະ. ໂອກາດດີພີ່ນ້ອງເອີຍ ຄັກເນາະ. ໂອ້ຍ ມັກບັນຍາກາດແບບນີ້ເດ້ເນາະ. ພາກັນມັນຕັ້ງແຄມນອນຢູ່ພີ້ເປັນຫຍັງອັນນີ້ເນາະ. ມີນ້ຳເນາະ. ນ້ຳອາບກໍມີເນາະ ນ້ຳຕອນເຊົ້າມາໂລດຕ່ຳພີ່ນ້ອງເອີຍ. ໂອ້ຍ ຄັກຫຼາຍນີ້ເນາະ. ເປັນແກ້ງນະເນາະ ໝ່ອງເນາະ ແມ່ນບໍ່? ອໍ ແບບໂຕນຕາດ. ໄປລູກຫຼານ ໄປ ໄປເບິ່ງໄປເນາະ. ບໍ່ເຄີຍເຂົ້າມາຈັກເທື່ອໝູ່ບ້ານ. ເຂົ້າມາ ຄັ້ງແລກພີ່ນ້ອງເອີຍເນາະ ບໍ່ເຄີຍເຂົ້າມາສຳຜັດບັນຍາກາດແບບນີ້ຈັກເທື່ອ ຄັ້ງແລກທີ່ເຂົ້າມານະພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ເຂົ້າໂຮງຮຽນມານີ້ ລາວເຄີຍຢູ່ຊື່ບໍ່? ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ. ມື້ນີ້ບັນຍາກາດຕອນບ່າຍແກ່ໆ ພີ່ນ້ອງເອີຍເນາະ ພາກັນແວ່ເຂົ້າມາຢ້ຽມມາຢາມຖາມເບິ່ງນ້ອງປູນາເພິ່ນວ່າຊັ້ນ ມາເຮັດຂົນກ້ວຍເນາະ ເພາະວ່າທາງບ່າວບຸນເພິ່ນມີສິ່ງຂອງມາມອບໃຫ້ວ່າຊັ້ນຊະ. ອາກາດ ໂອ້ ລົມ ໂອ້ ຜູ້ພີ່ນ້ອງເອີຍ ໂທ້ ສຽງນ້ຳໂຕນເດີພີ່ນ້ອງເດີ. ໂອ້ ແກ້ງເນາະ ເປັນແກ້ງ ນີ້ເປັນເຮືອ. ໂອ້ຍ ພີ້ ຫາບກ້ວຍລົງມາແຕ່ພູ. ໂອ້ ເສຜຸບເສຜາບລົງມາອີ່ຫຼ້າເວີຍເນາະ ສູ້ຊີວິດຂະໜາດພີ່ນ້ອງເອີຍ. ລຸງບໍ່? ສີແດງໄດ໋. ສົມມຸດວ່າພວກອ້າຍຈະຂ້າມໄປພຸ້ນໄດ້ບໍ່ນີ້? ເຮັດນີ້ໄດ້ບາດນີ້? ຍ່າງຂ້າມໄດ້ບໍ່ລູກ? ເລິກບໍ່? ຕ້ອງຂີ່ເຮືອ ພາຍເຮືອໄປເນາະ. ອ້ອນ ພຸ້ນ ມາແລ້ວ. ເພິ່ນມາແລ້ວ ເພິ່ນມາແລ້ວ. ຮຶບ ໂອ້ ຄັກບັນຍາກາດເດີພີ່ນ້ອງເດີເນາະ ເປັນແກ້ງໂງ່ນຫີນເນາະ ພາບມັນຢາກມືດໆ ແດ່ໜ້ອຍໜຶ່ງເນາະ. ໂອ້ຍ ອີ່ຫຼ້າເພິ່ນ ເພິ່ນຊິໄປມຸງດຽວກັນຫັ້ນເດ້ຫັ້ນເນາະ. ສູ້ຊີວິດຂະໜາດພີ່ນ້ອງເອີຍ. ເຮັດ ໄຫຼໄວປານຫຍັງພີ່ນ້ອງເອີຍ ເພາະວ່ານ້ຳມັນໄຫຼເນາະ. ລະວັງເດີ ລະວັງມັນເຮືອລົ້ມເດີ. ໂທ້ ລອຍອ່ອງລ່ອງ ອ່ອງລ່ອງເນາະ. ຜູ້ເພິ່ນກຳລັງລຳລຽງຂົນຂຶ້ນໄປໃສ່ລົດ ພີ່ນ້ອງເອີຍ. ບໍ່ຮັບຈ້າງບໍ່? ຊິຫາບຂຶ້ນໃຫ້ ຖ້ຽວຫາບໜຶ່ງ ຫາບລະພັນສອງພັນກໍເອົາດອກ ເອົາບໍ່? ນີ້ ລ່ອງເຮືອຫາກ້ວຍເນາະ ແມ່ນລ່ອງເຮືອຫາລາກເດ້ຕົວນີ້. ກ້ວຍສຸກຄາເຄືອເດ້ພີ່ນ້ອງ. ສະບາຍດີລູກ ສະບາຍດີປ້າລຸງແດ່ ສະບາຍດີ. ສະບາຍດີ ຜູ້ອ່ານບໍ່ໄດ້ວ່າໜ້າຈະດັງອັນນີ້ ໄປໂລດເນາະ. ໂອ້ໂທ້ ຄັກແທ້ນີ້ພີ່ນ້ອງເອີຍ. ບັນຍາກາດ ໂຕສຸກຢາກເອົາເລີຍເດີນີ້. ເອີ ຫ້ວຍ ເກືອເນາະ. ໂອ້ ໂອ້ ງາມຄັກ. ເອີ ເອີ ມາແລ້ວກໍໃສ່ເຄືອເນາະ ໃສ່ອັນໃນຫາບຊີ້ເນາະ. ເອົາມັດໃສ່ເນາະ ດຽວຊິຫາບຊ່ອຍ ດຽວຊິຫາບຊ່ອຍ. ຫາບເຕັມໂລດໄດ້. ຮະ? ຫາບເຕັມໂລດ. ເອີ ເບິ່ງຢູ່ຫັ້ນ ອັນນີ້ກິນໄດ້ບໍ່ລູກ? ກ້ວຍຍັງໃຫຍ່ແທ້ອັນນີ້ເນາະ. ກ້ວຍນີ້ກໍໄດ້. ອຶບ ເຮີ້ຍ ເບິດແລ້ວບໍ່ບາດນີ້ນ້ອງຜູ້? ອຶບ ອຶບ ໃສ່ ອຶບ ໂທ້ ກິນອັນນັ້ນກໍເມືອເລີຍ ໂຕສຸກນີ້. ເພາະວ່າເພິ່ນບໍ່ເອົາບໍ່ໂຕສຸກນີ້? ບໍ່. ໂຕສຸກເພິ່ນບໍ່ເອົາເນາະ. ແມ່ນ. ເອົາໄປໄກເດ້ ຢ່າມັນເລະນຳທາງ. ຊິຫາບຂຶ້ນບໍ່ບາດນີ້ລູກ? ປາເທົ່າອີ່ມໝາກດຽວ ແໜ້ນຈຸກເລີຍ. ຂາຍເຄືອເທົ່າໃດນີ້? ຂາຍເປັນໂລບໍ່? ຂາຍເປັນໂລ. ໂລເທົ່າໃດເກາະ? ໂລ 2000 ກີບນີ້ແຫຼະ. 2000 ກີບ. ເຄືອໜຶ່ງຊິຮອດບໍ່ 10 ໂລ? ບໍ່ຮອດເນາະ. ບໍ່ຮອດ. ເຄືອໃຫຍ່ ເຄືອໃຫຍ່ນະຮອດ. ໄປທາງພີ່ນ້ອງເອີຍ. ໄປນຳ. ໄປ. ເອີ ເອີ ເພິ່ນເອົານີ້ສອດໃສ່ເຄືອມັນ ແລ້ວຈັ່ງເອົານີ້ແນວຫາມໃສ່ເນາະ. ເອີ ອຶບ ເອື້ອຍ ອຶບ ຈຶກຈັກ ປາໂທ້ ດັງຈົນກົງພີ່ນ້ອງເອີຍເນາະ. ນີ້ຄືວິຖີຊີວິດຂອງຊາວບ້ານເພິ່ນເດີເນາະ ລຳລຽງກ້ວຍ. ນີ້ອ້າຍເພິ່ນບາດນີ້ ອຶບ ຈຶກຈັກ ມາ ດຽວເຮົາຊິຫາມຊ່ອຍເອື້ອຍຜູ້ນີ້ເດີ. ໄດ້ບໍ່? ຊິໃສ່ໜັກໄດ້ເດ້ ເຮົາບໍ່ໄຫວເດ້ເນາະ. ເອົາ ກຳລັງຂຶ້ນພີ່ນ້ອງເອີຍ ຜູ້ເປັນພອດຂຶ້ນເນາະ. ເອີ ມາ ດຽວ ເອີ ຫາບບໍ່ໄດ້. ບໍ່ ດຽວເຮົາຊິຫາບ ມາ ມາ ເຮົາຊິລອງ. ດຽວເຈົ້າອັນຈັບກ້ອງໃຫ້ເຮົາຍ່າງນຳຫຼັງເຮົາເດີ. ເອີ ນີ້ ເອີ ໄດ້ບໍ່? ໄດ້ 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 ມາ ນີ້ເດີ. ເອີ ຈັບໃຫ້ເຫັນເຮົາເດີ. ໂດຍ. ເບິ່ງ ເບິ່ງເດີ ເບິ່ງ ເບິ່ງກ່ອນ. ເອີ ດຽວເດີ ເຫັນເຮົາຢູ່ບໍ່? ເຫັນຢູ່ບໍ່ໃນຫະ? ເຫັນ. ອຶບ ອໍ ຫຼັກແລ້ວ. ໂອ້ ບໍ່ໄດ້ ຍັງຫາບບໍ່ໄດ້. ດຽວ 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 ເບິ່ງເດີ. ອຶບ ເອື້ອຍຊິຫາບ. ໂທ້ ໂອ້ ໄປຍ່າງນຳຫຼັງເຮົາເດີ. ໂອ້ ບຸກພີ່ນ້ອງເອີຍ ໂອ້ ໜັກເດີເນາະ. ເບິ່ງເດີ ເຫັນເຮົາຢູ່ບໍ່? ເຫັນ. ໂອ້ ມັນຕ້ອງວຽນໄປແບບນີ້ເນາະ ນີ້. ຮຶບ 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 ໂອ້ໂທ້ ໂອ້ ຮຶບ ໂອ້ ເຮັດ ຫຼາຍຄັກບາດນີ້ພີ່ນ້ອງເອີຍ. ໂທ້ ໂອ້ ເອີ ເອີ ໂອ້ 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 ໜັກບໍ່? ຄັກຂະໜາດຂ້ອຍເອົາແຕ່ ໂອ້ ລ່າງຕົວເອງຂຶ້ນມາຍັງບໍ່ ໂອ້ ໂທ້ ໂອ້ຍ ໂອ້ ອ່ອນເບິດກະດູກກະດ້ຽວ. ຜູ້ດີໃຈເອີ ເອີ ລີເນາະ. ໂອ້ ເອີ ຮຶບ ບອກເລີຍ. ໂອ້ຍ ໜັກເນາະ. ໂອ້ ໂທ້ ເຂົ້າຈົນ 30 ເຂົ້າຈົນອ່ອນ. ເອີ ເຄີຍຄັກ ຖືບີກແຮງຄັກ. ເອົາ ຜູ້ເຄີຍກໍຍັງບໍ່ແຮງເລີຍ ທຳຢູ່. ໂອ້ຍ ພັກຫາຍໃຈກ່ອນໜ້ອຍໜຶ່ງ. ໂອ້ຍ ພີ່ນ້ອງເອີຍ ເພື່ອຊິໄດ້ເງິນເນາະ. ອັນນັ້ນຍັງວ່າລາຄາກໍບໍ່ຂຶ້ນໃຫ້ແດ່. ຄືປີກາຍຊິມ່ວນດອກ 7-8,000 ອັນນີ້ 2,000 ພັນປາຍ. ໂອ້ຍ ໂອ້ຍ ຜູ້ໃດເບິ່ງຄລິບຢູ່ກະ ຜູ້ເພິ່ນຮັບຊື້ກົງຊື້ກ້ວຍເນາະ ອັນວ່າອັບລາຄາຂຶ້ນໃຫ້ເພິ່ນແດ່ເດີພີ່ນ້ອງເດີ. ໂອ້ ເມື່ອຍແຮງເດ້. ຊ່ອຍພວກເພິ່ນແດ່ເນາະ ໃຫ້ລາຄາກ້ວຍພຸ່ງໆແດ່. ຫາຍເຈີກໍບໍ່ທັນ. ອັນນີ້ເຈົ້າໜຶ່ງບໍ່? ເຈົ້າໜຶ່ງ. ພີ່ ຂອງທາງນີ້ ອັນຂອງໃຜກໍທາງພີ່? ນີ້ເຈົ້າໜຶ່ງ ນີ້ຕົວນີ້. ຂອງເຂົານ້ອງປູນາບໍ່ແມ່ນບໍ່? ນີ້ນ້ອງປູນາ ນີ້ເບີຕົວນີ້. ອັນນີ້ບໍ່? ອໍ ໂຕ ຫຼາຍເດ້ສະກ້ວຍເພິ່ນຢູ່ພຸ້ນເນາະ. ໂອ້ ຫຼາຍ. ໃສ່ກິນນ້ຳກ້ວຍ ກ້ວຍລົງລາຄາຊ້ຳ ເນາະ. ໃສ່ກິນມັນ ມັນລົງລາຄາ. ເອົ້າ ເຮັດຫຍັງລະບັດນີ້? ນີ້ ຕົງນີ້ໃຜເຂົາໄດ້ເອົາລົດລົງຮອດເຂດເກົ່າ ພານັ້ນກະໄດ້ຫາບລົງ ພານັ້ນກະ. ອໍ ພານັ້ນກະຫາບລົງ ພານີ້ກະຫາບຂຶ້ນ. ໂອ້ຍ ພຸ້ນຍັງວ່າເອົາລົດແກ່ມາພີ້ເນາະ. ໄຄແນ່ ຊ່ວງຍາມຝົນນັ້ນຫາບໝົດເດ້ ຍາມຝົນນັ້ນ ຫາບສອງພາເລີຍ. ໂອ້ຍ ພີ່ນ້ອງເອີຍ ເນາະ ພໍຫາຍໃຈເກືອບບໍ່ທົ່ວທ້ອງເນາະ. ໂອ້ ສຳຜັດໄດ້ເລີຍເມື່ອກີ້ນີ້ພີ່ນ້ອງເອີຍ ວ່າໜັກອີ່ຫຼີ. ໂອ້ ມາແລ້ວທາງນັ້ນກະ ເຮົາດຽວເບິ່ງຄືໃກ້ໆເນາະ ບາດພໍບາດເຮົາຫາບຂຶ້ນມາດີໆ ມັນ ເອົາລົງເທື່ອໜຶ່ງຈະຕາຍເນາະ. ອໍ ໜັກອີ່ຫຼີພີ່ນ້ອງເອີຍ. ເອົາຈັກສາມຖ້ຽວນີ້ ເພາະວ່ານອນນີ້ປານຕາຍມື້ແລງ. ມາແລ້ວນີ້ ໂອ້ ຫຍັງບາດນີ້ ໜ້າແຫຼວ່າແລ້ວພີ່ນ້ອງເອີຍ. ເຮັດ ເປັນໃດ ຮູ້ລົດຊາດແລ້ວບໍ່? ພີ່ນ້ອງເອີຍ ຕາໂຕຍ ຫົວເລີຍບາດນີ້. ໂອ້ ນີ້ ຫົວເຂົ່າເຮົານີ້ເນາະ ສັ່ນຢອກໆ ພີ່ນ້ອງເອີຍ. ສັ່ນ ຕອນນີ້ສັ່ນ. ດຽວໆ ເດີເນາະ ສາມຖ້ຽວ ເພື່ອເພິ່ນຊິໄດ້ ກະໄດ້ຢູ່ບໍ່ສາມຖ້ຽວ? ໂອ້ຍ ສອງນີ້ບໍ່ວ່າລະ. ໂອ້ຍ ແລະອັນເຮົາເອົາມານີ້ ແລ້ວເຮົາສັ່ງບໍ່? ແມ່ນ. ຕ້ອງຕິດ ແລ້ວກໍຕ້ອງໄລ່ເຄືອມັນອອກອີກເດ້ນີ້ເນາະ. ນ້ຳໜັກເຄືອແລ້ວ. 10 ເປີເຊັນ. 10 ເປີເຊັນເຄືອ. ບໍ່ແມ່ນຂອງງ່າຍພີ່ນ້ອງເອີຍ ເນາະ. ໃສພີ່ ນ້ອງປູນາເພິ່ນກິນເຂົ້າແລ້ວບໍ່ລູກ? ຍັງ. ຍັງຢູ່. ໂດຍ. ອ້າວ ເຮັດຈັ່ງໃດເຈົ້າ ເຂົ້າຍັງບໍ່ທັນໄດ້ກິນ ບໍ່ເມື່ອຍບໍ່ໂທຊະບໍ່ນີ້ເນາະ ພີ່ນ້ອງເນາະ. ອີ່ມໆ ມາພໍແຮງບໍ່? ໂອ້ຍ ເຂົ້າອີ່ມນີ້ບໍ່ໄດ້. ຊິໄດ້ອອກໝ່ອງເກົ່າເລີຍ ຄັນວ່ານັ້ນນີ້ ພີ່ນ້ອງເອີຍເນາະ. ລອງກິນສາມຖ້ຽວນີ້ກໍຮູ້ລົດຊາດແລ້ວແຫຼະ. ໂອ້ ບໍ່ ສອງຖ້ຽວກໍຍອມແລ້ວ. ບໍ່ໄຫວ ບໍ່ໄຫວ. ຜູ້ທາງນັ້ນກໍຕາມຫຼັງກັນມາອີກແລ້ວ ພີ່ນ້ອງເອີຍ. ມາ ເອົາ ມາ ຍາຊິງມາ. ອ່ະ ລອງ ລອງ ລອງ. ເພິ່ນລະ ເພິ່ນຫັກ 10 ເປີເຊັນເຄືອເນາະ ຫັກຕົວນີ້ອອກ ສັ່ງລວມແລ້ວ 2,000 ກີບເນາະ ຫັກ 10 ເປີເຊັນຂອງເຄືອ. ຂຶ້ນນີ້ເດ້ ຂຶ້ນເກົ່າ ລົບພັນປາຍໄດ້ໄປເປັນເຊີງຊ່ວງຫຼັງນີ້. ໂອ້ ອັນນີ້ວ່າຂຶ້ນແລ້ວບໍ່ນີ້? ຂຶ້ນແລ້ວເດ້ນີ້. ໂອ້ ປີນີ້ວ່າໃຫ້ຂຶ້ນນີ້. ເຮັດເອື້ອຍ ຮຶບ. ອ່ະ ອັນນີ້ພາພີ່ພານ້ອງມາເບິ່ງການເຮັດວຽກເຮັດງານຂອງຊາວບ້ານເພິ່ນ ພີ່ນ້ອງເອີຍເນາະ. ຢູ່ຮິມເຊ ບັນຍາກາດດີໆ ແຕ່ວ່າເນາະ ແຕ່ວ່າການເຮັດວຽກນີ້ບໍ່ຄ່ອຍດີປານໃດ. ມັນລູກ ຕົວສຸກເພິ່ນບໍ່ເອົາແລ້ວ ຕົວສຸກເນາະ. ບໍ່ ນີ້ ທັບກັນເລະເນາະ. ນີ້ເພິ່ນກໍມາສັ່ງແບບນີ້ເນາະ. ອໍ ພີ່ນ້ອງເອີຍ ອັນນີ້ວ່າເພິ່ນມາຕິດ ໄປຮອດເຂົາເລະໝົດ. ນີ້ ເບິ່ງການຕິດຂອງພວກເພິ່ນອີກ. ນີ້ ໝາກນ້ອຍແບບນັ້ນກໍບໍ່ເອົາເນາະ ອ້າຍເນາະ. ນ້ອຍໆ ກໍປະ. ຄັນເຮົາຊື້ໄປເຂົາກໍຕັດຖິ້ມຫັ້ນນະ. ອໍ ເຮົາກໍລຸກ ຕ້ອງເລືອກເອົາໂຕງາມໆ. ເຫັນບໍ່ ໄປເຫັນບໍ່? ແບບນີ້ກໍຕັດອອກອີກ. ຕ້ອງຫາບມາເມື່ອຍຊ້ຳ ພີ່ນ້ອງເອີຍ. ເວົ້າງ່າຍໆ ເກັບອັນນີ້ເມືອໄວ້ໃຫ້ມັນສຸກກິນກໍໄດ້ເນາະ. ໄດ້. ເພິ່ນພັນຖິ້ມໂຕອອກຖິ້ມນີ້ ພີ່ນ້ອງ. ເອົາໄວ້ເຮັດ ເກືອໄກ່ ເກືອເປັດເນາະ ຕົ້ມໃສ່ ປະສົມກັບຮຳ ເກືອໝູ ເກືອໝາ ໂອ້ ຄັກເດ້ພີ່ນ້ອງ. ໂທ້ ອ້າວ ກະໄດ້ ອັນນີ້ລະ ກອງນີ້ກັບກອງນີ້ເອົາຂຶ້ນຄັນນີ້ ກອງນີ້ຂຶ້ນຄັນນັ້ນ. ອັນນີ້ອັນ 100 ໂລບໍ່ ສັ່ງເມື່ອກີ້ນີ້? ເສັງຕັ້ງ 10 ໂລ. 111 91 ທຸກກ້ອນ ຊິໄດ້ມັນຫຼົງ ມັນຫຼົງລຸກເຮົາແຫຼະ. ແມ່ນ ຕ້ອງແມ່ນຍຳເນາະອ້າຍເນາະ ຕ້ອງສັ່ງໃຫ້ດີໆ ຕ້ອງຈົດໄວ້ລະອຽດ ເພາະວ່າຖ້າພາດ ອັນວ່າຈັກສັ່ງເທື່ອໜຶ່ງນີ້ແມ່ນໄປແລ້ວກຳໄລພີ່ນ້ອງເອີຍ. ແມ່ນ ໄປແລ້ວ. ໂອ້ໂທ້ ພີ່ນ້ອງເອີຍ ນີ້ແຫຼະ ຍັງຄົນຫາເງິນແຖວນີ້ ອາໄສກ້ວຍ ກ້ວຍລົງລາຄາ ອາໄສມັນກໍມັນລົງລາຄາ ເຮັດອີ່ຫຍັງລະ ບາງເທື່ອບໍ່ກຸ້ມລາຄານ້ຳມັນ. ບໍ່ ສຸດຍອດເລີຍພີ່ນ້ອງເອີຍເນາະ ການເຮັດວຽກຂອງພວກເພິ່ນ ເພື່ອຊິເຫັນເມັດເງິນແຕ່ລະ 10 ພັນ 20 ພັນເນາະ ເຫື່ອບໍ່ຍ້ອຍ ແມ່ນບໍ່ເຫັນເງິນວ່າຊັ້ນຊະ. ຕ້ອງເອົາຫຍາດເຫື່ອແລກເອົາອີ່ຫຼີພີ່ນ້ອງເອີຍ. ໂອ້ ສຸກຄັກອີ່ຫຼີນີ້ເນາະ ຄາເຄືອເລີຍ. ໂອ້ ຄັນໃນເມືອງເຮົານີ້ ຫວີລະ ຫວີລະ ແມ່ນ ແພງໄດ໋ຢູ່ສະຫວັນ 20 ພັນ ຫວີອັນກ້ວຍຕຶງໆໃຫຍ່ໆແບບນີ້ນີ້ ຫວີລະ 20 25 ພຸ້ນແຫຼະ. ໂອ້ ຜູ້ໃດຢາກໄດ້ກ້ວຍເດີພີ່ນ້ອງເດີເນາະ ຕິດຕໍ່ມາເດີ ມາຫາບເອົາຢູ່ແຖວນີ້. ຊິຫາບໃຫ້ ສາມຖ້ຽວນີ້ ສາມຖ້ຽວນີ້ແມ່ນຂ້ອຍວ່າກ້າວຂາບໍ່ອອກແທ້ໆ ເນາະ ມັນເປັນນີ້ເນາະ ຮູ້ສຶກດີ. ນີ້ກໍທຳເຄີຍໃນນຶກນີ້ ບໍ່ເຄີຍວ່າ ອໍ ບໍ່ເຄີຍຫາບຈັກເທື່ອ. ເອົາບາດໜຶ່ງກິນນີ້ພີ່ນ້ອງເອີຍ ຈົນສັ່ນ. ເອົາໄປຄູ່ມື້ຢ່າງນີ້ ບໍ່ເຄີຍ ເຄີຍກັນແລ້ວ ເນາະ. ລົດຄັນນີ້ນີ້ບັນຈຸໄດ້ຈັກໂຕນອ້າຍ? ຄັນຈີບຄັກ ຄັນກ້ວຍໜັກໆ ແບບຊີ້ແກໄດ້ 3 ໂຕນ 5. ໂອ້ ໃສ່ສີ່ໂຕນກໍໄດ້ ມັນມີບໍ່ໃສ່ ມັນສູງ ມັນເຕັມກ່ອນເນາະ. ມັນຕ້ອງກໍ່ເລາະອັນນີ້ ເພີ່ມຫຼັກອັນນີ້ຂຶ້ນໄປອີກ. ໃສ່ໄດ້ ເຈົ້າຈີບມັນບໍ່ໄດ້. ແຕ່ນີ້ກໍຍັງພໍແຮງແລ້ວເນາະ ຢາກຍົກລໍ້ແລ້ວພີ່. ໂອ້ ພໍແຮງແລ້ວນະ. ຍຳບຸນນີ້ກໍຍາກ ອັນນັ້ນເນາະ ໄປແກ່ໄປຂາຍໄປຫຍັງ ເພິ່ນເລືອກ ເພິ່ນເລືອກກ້ວຍເນາະ. ພີ່ນ້ອງເອີຍ ນີ້ຄືແບບນີ້ເນາະ ເພິ່ນຕັດໄດ້ເພິ່ນກໍຖິ້ມນີ້ພີ່ນ້ອງ ຄື ໄກ່ອັນນັ້ນ ເອົາໄວ້ເກືອລ້ຽງໄກ່ລ້ຽງໝູ ເອົາມາຕົ້ມເນາະ. ໃສ່ຕູ້ເຢັນກໍໜຶ່ງ ໃສ່ຕູ້ເຢັນກິນກໍ ແມ່ນເລີຍ ເຮັດກ້ວຍອັນນັ້ນໄວ້. ກ້ວຍນີ້ເປັນສັດກິນໝົດ. ໝູໝາເປັດໄກ່ກິນໄດ້. ຊ້າງເນາະ ເພິ່ນເອົາໄປປ້ອນຊ້າງ ໝ່ອງແຕ່ລະບ່ອນ ຖ້າມີອັນນັ້ນ. ການໄປທ່ຽວນີ້ ໄປທ່ຽວດົງລິງ. ຝາກໄປຝາກລິງ. ໂອ້ຍ ເຈົ້າ ໄປຖາມຊື້ຫວີກ້ວຍເກືອລິງ 20 ພັນ ເວີຍ ເກັ່ງມາຕາຍ. ກ້ວຍລີບໆ ກ້ວຍລີບໆ ທຳໃນມືແຫຼະ. ຢູ່ພີ້ນີ້ເນາະ ຖິ້ມມາລະຢູ່ພີ້ເດ. ຢູ່ພີ້ນີ້ຮອດອັນເຄືອໜຶ່ງຍັງບໍ່ໄດ້ ອັນເທື່ອກໍ 20 ພັນ. ໂອ້ຍ ອັນນີ້ຄືໜຶ່ງ ນີ້ໆ. ເອົາ ພີ່ນ້ອງເອີຍ ພາພີ່ພານ້ອງມາເບິ່ງມື້ນີ້. ເຫັນຮອດຕະຫຼາດກໍງ່າຍ ບໍ່ໄດ້ງ່າຍເນາະ. ເນາະ ບໍ່ງ່າຍເດີພີ່ນ້ອງເດີເນາະ. ມາລົດຊາດ ທີ່ວ່າເຮົາເຫັນຢູ່ຕະຫຼາດຕະລີ ຢ່າໄປຕໍ່ເພິ່ນເດີບາດນີ້ເນາະ ເພິ່ນຂາຍແພງສົມຄວນເດີພີ່ນ້ອງເອີຍ ເພາະວ່າເພິ່ນມາຊື້ເອົາຢູ່ພີ້ ມັນ ໂອ້ຍເນາະ ຜະລຶກອີ່ຫຼີ. ມາແຕ່ປ່າເພື່ອຈະຮອດຕະຫຼາດ ມັນບໍ່ໄດ້ງ່າຍ. ນະ ພີ່ນ້ອງເອີຍ ມື້ນີ້ກໍມາອັນນັ້ນ ມາຫາ ມາຕາມຫານ້ອງປູນາເພິ່ນເນາະ ມີຂອງມອບໃຫ້ວ່າຊັ້ນ ເປັນເຂົ້າສານອາຫານແຫ້ງເນາະ ເຕັມຫຼັງລົດ. ຕາມຫາເພິ່ນ. ໃຫ້ເພິ່ນມາຄືອ້າຍ ຂະໜາດເຂົາເຈົ້າອັນນັ້ນເອົາເຄື່ອງມາໃຫ້ ຍັງບໍ່ກ້າເອົາ. ເອົາ ພີ່ນ້ອງເອີຍເນາະ ກະດຽວ ອັນນີ້ເປັນໝູ່ບ້ານໜຶ່ງບໍ່ອ້າຍເນາະ? ເປັນໝູ່ບ້ານ ໄປເບິ່ງກ່ອນພີ່ນ້ອງ ໝູ່ບ້ານເພິ່ນເປັນຈັກຄອບຄົວ ຈັກຫຼັງຄານະເນາະ ບໍ່ເຄີຍເຂົ້າມາຈັກເທື່ອ ເປັນໝູ່ບ້ານແລກເລີຍພີ່ນ້ອງເອີຍ ທີ່ເຮົາບຸກເຂົ້າມາເນາະ ຄັ້ງແລກມື້ນີ້ເນາະ. ດຽວຊິພາພີ່ພານ້ອງມາເບິ່ງມາຊົມຕາມໝູ່ບ້ານແລ້ວກັນພີ່ນ້ອງເອີຍເນາະ. ແຕ່ວ່າເສຍຢ່າງດຽວ ບໍ່ຄ່ອຍມີສັນຍານເດ້ພີ່ນ້ອງເອີຍເນາະ ສັນຍານບໍ່ຄ່ອຍແຮງເນາະ ເພາະວ່າຫ່າງໄກ. ໂທ້ ໂອ້ ເຊົາເມື່ອຍກ່ອນພີ່ນ້ອງເອີຍ ບໍ່ໄຫວເນາະ ລະແກ ລະແກເລີ. ໂອ້ ໂອ້ ຄົນດຸຄົນຂະຫຍັນ. ດຽວຊິພາພີ່ພານ້ອງເລາະຊົມເບິ່ງໝູ່ບ້ານເພິ່ນ. ໂອ້ ນີ້ພີ່ນ້ອງເອີຍ ເປັນໝູ່ບ້ານຕິດລິມເຊ. ເອົາ ພີ່ນ້ອງເນາະ ເປັນຈັ່ງໃດເນາະ ພາເບິ່ງພາຊົມການຂົນກ້ວຍ ຍ້າຍກ້ວຍຂຶ້ນລົດຂຶ້ນລາງ. ປາດໂທ້ ບໍ່ແມ່ນຂອງງ່າຍພີ່ນ້ອງເອີຍ ກວ່າຊິໄດ້ເງິນມາລ້ຽງຄອບຄົວ ແຕ່ລະຢາດແຕ່ລະເຫື່ອ ໂອ້ ເນາະ ສຸດໆ ພີ່ນ້ອງເອີຍເນາະ. ເມື່ອຍເດີພີ່ນ້ອງເດີ ຫາບເມື່ອກີ້ນີ້ເກືອບລົ້ມພີ່ນ້ອງ. ເນາະ ໄປເບິ່ງຊົມກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເຈີກັນໃໝ່ເດີຄລິບໜ້າ. ຂອບອົກຂອບໃຈ ຂອບຄຸນຫຼາຍໆ ທີ່ເບິ່ງທີ່ຊົມຄລິບນີ້ຈົນຈົບເນາະ. ເອົາ ຝາກເປັນກຳລັງແຮງໃຈໃຫ້ບ່າວຈັນແດ່ເດີ ຄົນໜຶ່ງໄດ້ໜຶ່ງແຊໜຶ່ງຄອມເມັນພີ່ນ້ອງເອີຍເນາະ. ໄປ ສະບາຍດີ.